ແຈນ ເຫຼັກ ເກຂະ ເຫຼັກຂະ. ເກຂະ ຄາເຫຼັກຖອຍ ອັນນີ້ເອົາມາຫຼັງນີ້ ໂອເຄລະ. ໂອເຄ ນັ້ນແຫຼະ ມັນຄາເຫຼັກຖອຍເນາະ ໃນເຫຼັກທາງໜ້າມາຄາ. ເຮົາຂຶ້ນແປງໂຕນີ້ ແປງໂຕນີ້ໃຫ້ເປັນເຫຼັກວ່າງ ເຮັດໃຫ້ມັນຄາໄວ້ຕົງນັ້ນ ກໍເອົາໂຕນີ້ມາກັບທາງຫຼັງ ໃນເຫຼັກຖອຍ. ອັນນີ້ເຮົາກໍໃສ່ເຂົ້າໄປ ເມື່ອກີ້ມັນຄາເຫຼັກຖອຍນີ້ເນາະ ມັນຢູ່ໄວ້ທີ່ນີ້ ເອົາມາໃສ່ນີ້ແລ້ວກໍ ໂອເຄ ແປງເຮົາສຳເລັດເນາະ. ເມື່ອກີ້ມັນຄານີ້ ຄາເຫຼັກຖອຍໂຕນີ້ເນາະ ຄາເຫຼັກຖອຍ ມັນຄາເຫຼັກໂຕນີ້ ດຽວນີ້ເອົາຂຶ້ນດຶງກັບມາໄວ້ທາງຫຼັງນີ້ ແລ້ວກໍຂຶ້ນໃສ່ເຫຼັກວ່າງ ໃສ່ເຫຼັກວ່າງ ເຫຼັກວ່າງ ຊື້ກັນແລ້ວກໍໃສ່ເຂົ້າໄປເລີຍ. ແລ້ວກໍໃສ່ເຂົ້າໄປ. ໃສ່ເຂົ້າໄປສຳເລັດ ໃສ່ ນັດຍາວກວ່າໝູ່ສາມໂຕ. ໃສ່ນັອດສຳເລັດແລ້ວກໍຮັດເຂົ້າໄປ ເຂົ້າໄປດັ່ງນີ້ ນັອດ ໃສ່ນັອດເຂົ້າໄປແລ້ວກໍຮັດ ໂອເຄ ສຳເລັດ. ສຳເລັດແລ້ວກໍໃສ່ເຫຼັກນີ້ກໍໄດ້. ເຫຼັກບາງ ເອົາເຫຼັກຖອຍ ສຳເລັດ ແລ້ວກໍເຄື່ອງໃສ່ນ້ຳມັນເກ ນ້ຳມັນເກນີ້ ນີ້ກໍຕົກນ້ຳດື່ມປາດແລ້ວໃສ່ ຕອກເຂົ້າໃນນີ້. ໂອເຄ ໝົດ. ນີ້ມັນບໍ່ດີນະ ເອົາຖິ້ມ ເຈີພຸ້ນ. ນ້ຳມັນພໍດີ ຫຼືເພີ່ມເຕີມໜ້ອຍໜຶ່ງ ມັນບໍ່ໃສ່ ມັນຮ້ອນ. ນີ້ລະ ສຳເລັດ.